ພີ່ນ້ອງເອີຍ ບຸນຄຸນພໍ່ແມ່ນີ້ໜັກເກິ່ງທໍລະນີ ໃຜຜູ້ຢຳແຢງນົບຫາກຊິດີເມືອໜ້າ ໃຜຜູ້ວ່າຈາຕ້ານຄຳຄົມແຂງຄົມເພິ່ນເນີ ບຸນບໍ່ນຳທຳບໍ່ຍູ້ ຊິລົງໝໍ້ແຜ່ນແດງນັ້ນແລ້ວ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງສູ່ຜູ້ສູ່ຄົນ ພົບກັນອີກກັບຜູ້ຂ້າ ສຸກ ສອຍໄຊ ໃນນາມຊາວໜຸ່ມບົວລະພາ ຜູ້ທີ່ມີສັດທາ ມີຄວາມຝັກໃຝ່ໃນເລື່ອງການສຶກສາ ຄົ້ນຄວ້າກາບກອນຄຳສອນ ຄຳພະຍາສຸພາສິດ ຕະຫຼອດຮອດທຳມະ ເພື່ອນຳມາເປັນແຮງບັນດານໃຈໃນຊີວິດ. ໃນຕອນນີ້ຄິດຢາກຈະເອົາມາຝາກມາຕ້ອນພໍ່ແມ່ພີ່ນ້ອງ ເພື່ອເປັນຢາກຳລັງໃຈ ຝາກໄວ້ໃນອ້ອມກອດຂອງສັງຄົມ. ຄຳວ່າກະຕັນຍູກະຕະເວທີນັ້ນ ກໍໝາຍເຖິງເປັນບຸກຄົນຜູ້ທີ່ຮູ້ໃນການຕອບບຸນແທນຄຸນ ຜູ້ທີ່ເຄີຍຊ່ວຍເຫຼືອເຈືອຈູນໃນກາລະໂອກາດ ແລະ ເວລາຕ່າງໆ ຕາບແຕ່ນ້ອຍຈົນທ້າວໃຫຍ່ຂຶ້ນມາ, ໂດຍສະເພາະຜູ້ເສຍເວລົມເວລາແມ່ນພໍ່ແມ່ຜູ້ດູແລແກ້ໄຂບັນຫາຊີວິດຂອງເຮົາ. ນອກຈາກນັ້ນກໍຍັງມີອ້າຍເອື້ອຍນ້ອງ ອາວອາປ້າລຸງ ຕະຫຼອດຮອດໝູ່ເພື່ອນສ່ຽວເຫີຍຮັກແພງ. ອັນນີ້ແຫຼະ